ເຈົ້າ ສະບາຍດີ. ມື້ນີ້ເຮົາເນາະຈະມາສອນການຄິດໄລ່ເງິນລາຍຮັບ ໂດຍໃຊ້ສູດຂອງ if ເນາະ. ມີເຟສບຸກໜຶ່ງເນາະ ທີ່ເພິ່ນຖາມເຂົ້າມາວ່າເນາະ ເພິ່ນຢາກຮູ້ຄ່າ ສົມມຸດວ່າຄ່າຫຍັງເສຍພັນທະເນາະ ກັບລາຍຮັບຕົວຈິງ. ຄືຕົວຢ່າງເພິ່ນໄດ້ຮັບເດືອນໜຶ່ງ 450,000 ແລ້ວເພິ່ນຈະຫັກເງິນພັນທະນະ ຈະຫັກເອົາ 1%. ເພາະຫຍັງ? ເງື່ອນໄຂເພິ່ນບອກວ່ານີ້ເນາະ ເງື່ອນໄຂຂອງການຫັກເງິນເນາະ ແມ່ນຫຍັງ? ຄັນແມ່ນໃຜມີເງິນເດືອນລາຍຮັບ 300,000 ຂຶ້ນໄປ ເພິ່ນຈະຫັກ 1%, ແມ່ນໃຜມີເງິນເດືອນ 500,000 ຂຶ້ນໄປ ຈະຫັກ 5% ແລະ ແມ່ນໃຜມີເງິນເດືອນ 800,000 ຂຶ້ນໄປ ເພິ່ນຈະຫັກຢູ່ 7%. ຕົວນີ້ເງິນເດືອນຕົວນີ້ເນາະ ບໍ່ແມ່ນເງິນເດືອນຕົວຈິງຂອງເຮົາເນາະ, ມັນຈະເປັນເງິນເດືອນ ບາງເທື່ອກໍເງິນແບບຫຍັງ ເງິນໃຫ້ພວກອັດຕາກິນບໍ່ ພວກນີ້ ແບບນີ້ເນາະ. ຕົວຢ່າງຄືແບບນີ້ເນາະ ແລ້ວເພິ່ນວ່າຢາກໃຫ້ຄິດໄລ່ຫ້ອງນີ້ເຮັດແນວໃດເນາະ, ເຮົາກໍໃຊ້ສູດຂອງ if ໂດຍເຮົາຈະໃຊ້ if ມາຫາຈຳນວນເປີເຊັນ ແລະ ເຮົາຈຶ່ງເອົາຈຳນວນເງິນນີ້ມາລົບກັບຈຳນວນ 1% ນີ້ ແລ້ວຈະອອກເທົ່ານີ້ເນາະ. ເຮົາຈະໄດ້ເບິ່ງເນາະ, ເຮົາຂໍລົບກ່ອນ ລົບອອກ. ທຳອິດເນາະ ເຮົາກໍຫຍັງ ເຂົ້າໄປກົດຄຳວ່າ if ມັນຈະຖາມເນາະວ່າ logical test ເນາະ, logical test ໝາຍເຖິງວ່າພາກສ່ວນຕ້ອງການກວດສອບ. ເຮົາກວດສອບວ່າ ຖ້າວ່າຫ້ອງນີ້ນີ້ ມັນມີຄ່າໃຫຍ່ກວ່າ ຫຼື ເທົ່າກັບ ເຮົາຕ້ອງເລີ່ມເອົາຈາກຫ້ອງໃຫຍ່ມາເນາະ ກໍຄືຫ້ອງນີ້ ຫ້ອງຄ່າໃຫຍ່ມາກ່ອນ ກໍຄືຫ້ອງນີ້ ມີຄ່າໃຫຍ່ ແລ້ວເຮົາກົດຄຳວ່າຟັງຊັນ F4 ເນາະ, ກົດ F4 ແລ້ວຈຸດ ຄັນວ່າມັນເທົ່າກັບຕົວນີ້ ຫຼື ໃຫຍ່ກວ່າ ໃຫ້ມັນສະແດງວ່າ 7% ເນາະ, ມັນວ່າ if value true ເນາະ, ຖ້າວ່າຜົນມັນຖືກ. ຖ້າວ່າຫ້ອງນີ້ມັນໃຫຍ່ກວ່າຫ້ອງນີ້ແທ້ ໃຫ້ມັນສະແດງຫຍັງ? ມັນຖາມວ່າ value true ເຮົາບອກວ່າໃຫ້ສະແດງຫ້ອງນີ້ ເຮົາກົດ F4 ອີກຄັ້ງໜຶ່ງ ແລ້ວຈຸດ ເຮົາໃຊ້ if ຊ້ອນ if ເນາະ ກໍຄືຫຍັງ? ໃນກໍລະນີທີສອງກໍຄືຫຍັງ? ຖ້າວ່າຫ້ອງນີ້ມັນໃຫຍ່ກວ່າ ຫຼື ເທົ່າກັບຫ້ອງນີ້ເນາະ, ເຮົາກົດ F4 ຄືເກົ່າ ແລ້ວຈຸດ ຫ້ອງທີ່ສະແດງຜົນກໍຄືຫ້ອງນີ້ຄືເກົ່າ F4 ຈຸດ ແລ້ວເອົາຫ້ອງນີ້ອີກຄັ້ງ ກໍຄືກົດ if ມີສາມເງື່ອນໄຂເນາະ ເພາະມີສາມເງື່ອນໄຂຕົວຢ່າງຢູ່ນີ້. ຫຼັງຈາກນັ້ນເຮົາບອກວ່າຖ້າຫ້ອງນີ້ມັນໃຫຍ່ກວ່າ ຫຼື ເທົ່າກັບຫ້ອງນີ້ ເຮົາກົດ F4 ເພື່ອບໍ່ໃຫ້ມັນເຄື່ອນທີ່ເນາະ, ຕຳແໜ່ງຂອງຫ້ອງບໍ່ໃຫ້ເຄື່ອນທີ່ ຈຸດ ຄລິກເອົາຫ້ອງນີ້ອີກບາດໜຶ່ງ F4 ຈຸດ. ຫຼັງຈາກນັ້ນ ຄັນມັນບໍ່ຖືກເງື່ອນໄຂສາມຕົວນີ້ ເຮົາໃຫ້ສະແດງຄ່າຫຍັງ? ມັນວ່ານີ້ if value if false ເນາະ, ຖ້າມັນບໍ່ຖືກຕາມເງື່ອນໄຂທີ່ເຮົາຕັ້ງມາສາມອັນນັ້ນ ໃຫ້ມັນສະແດງຄ່າຫຍັງ? ເຮົາບອກວ່າສະແດງຄ່າ 0 ເນາະ, ອັດວົງເລັບຕາມຈຳນວນ if ເຮົາ ຄືມີສາມ if ວົງເລັບເຮົາຕ້ອງມີສາມຕົວ ແລ້ວ enter ລົງເນາະ, ມັນຈະອອກ 1% ໃຫ້ເຮົາເອງ. ເຮົາສາມາດລາກສູດອອກມາໄດ້ເນາະ. ໃນກໍລະນີບາງທີເຮົາລາກແລ້ວມັນບໍ່ຂຶ້ນເປັນ 1% ເນາະ, ບາງເທື່ອມັນເປັນ 0.01 ເນາະ, ໃຫ້ເຮົາມາຕິກເຂົ້າໜ້າໂຮມຕົວນີ້ ນຳຕິກເອົາເປີເຊັນຕົວນີ້ອັນໜຶ່ງ. ສ່ວນຫ້ອງລາຍຮັບຕົວຈິງເນາະ ເຮົາຄິດໄລ່ແນວໃດ? ກໍຄືຫຍັງ? ເຮົາຕ້ອງເອົາເຂົ້າໄປ ເປີດວົງເລັບເນາະ, ເອົາຫ້ອງຂອງລາຍຮັບບຸກຄົນນີ້ມາຄູນກັບຫ້ອງນີ້, ຫຼັງຈາກນັ້ນກໍປິດວົງເລັບ, ຫຼັງຈາກນັ້ນກໍມາລົບກັບຕົວນີ້ອີກບາດໜຶ່ງ. ໝາຍເຖິງຫຍັງຈຶ່ງເຮັດສູດຕົວນີ້ເນາະ? ໝາຍຄວາມວ່າເຮົາຈະເອົາຫ້ອງ G ນີ້ມາຄູນກັບຫ້ອງ H ກໍຄືຫຍັງ? ເອົາຫ້ອງຂອງເງິນນີ້ມາຄູນກັບຫ້ອງ 1% ເນາະ, ມັນຈະໄດ້ຈຳນວນຂອງ 1% ຂອງເງິນເຮົາເທົ່າໃດ, ແລ້ວມັນຈະເອົາຈຳນວນ 1% ນີ້ນະມາລົບກັບລາຍຮັບຂອງບຸກຄົນເຮົາເອງເນາະ, ມັນຈະອອກຜົນລັບເອງ ກໍຄືຫຍັງ? ເຫັນບໍ່? ລົບ 24 ເນາະ. ເພາະວ່າຫຍັງ? ເຮົາເອົາຄ່າໂຕນັ້ນຂຶ້ນກ່ອນ ເຮົາກໍສາມາດປິ່ນໄດ້ ຄືລົບກັບມາເທົ່າໄປ Ctrl V ແບບນີ້ເນາະ. ມັນອອກເທົ່າໃດ? ແບບນີ້ເນາະ ອອກຢູ່ 445,500 ກີບເນາະ. ເພາະມັນຈະຫັກເປີເຊັນໄປເທົ່າໃດ? 1 ເປີເຊັນຂອງ 400,000. ໃຫ້ຮູ້ເນາະ 1 ເປີເຊັນຂອງ 450,000 ອອກເທົ່າໃດ? ຄືເທົ່າໄປເອົາຫ້ອງນີ້ມາຄູນກັບຫ້ອງນີ້ເນາະ ມັນອອກຢູ່ 4,500 ເນາະ 4,500. ມັນຈະເອົາ 4,500 ນີ້ມາລົບກັບເທົ່າໃດ? 450,000 ເນາະ ມັນຍັງເຫຼືອຢູ່ເທົ່າໃດ? 445,500. ໂອເຄເນາະ ຫຼັງຈາກນັ້ນເຮົາກໍສາມາດລາກສູດນີ້ລົງໄປໄດ້ເນາະ. ສູດທີ່ອອກມາ ຜົນເງິນລາຍຮັບຕົວຈິງອອກມາເນາະ ຈະເປັນແບບນີ້. ຄັນວ່າບໍ່ຖືກຕາມທີ່ບຸກຄົນເຟສທີ່ຖາມມາເນາະ ກໍສາມາດຄອມເມັນ ແລະ ຖາມເຮົາອີກໄດ້ ວ່າມັນບໍ່ຖືກຕາມທີ່ເຈົ້າຕ້ອງການບໍ່ ຫຼືວ່າແບບໃດເນາະ. ສຳລັບຄລິບນີ້ກໍຂໍຈົບເທົ່ານີ້ເນາະ.